ສະບາຍດີທ່ານຜູ້ຊົມ, ມື້ນີ້ສາວລາວພາທ່ານຜູ້ຊົມມາເບິ່ງຖະໜົນຫົນທາງບ້ານຂ້ອຍເນາະ, ອັບເດດໃຫ້ເບິ່ງ. ຕອນນີ້ເຂົາເຈົ້າກຳລັງສ້າງທາງໃໝ່ ຈະເຮັດເປັນທາງຄອນກຣີດເນາະ. ເຂດນີ້ແມ່ນເລີ່ມສ້າງຮ່ອງລະບາຍນ້ຳແລ້ວທ່ານຜູ້ຊົມ. ນີ້ແຫຼະເດ້ ສູງເຕີບ. ຕໍ່ໄປຊິບໍ່ເຫັນແລ້ວເນາະ ທາງຂີ້ດິນແດງແບບນີ້ນະ, ເກັບພາບໄວ້ເບິ່ງ. ຕໍ່ໄປຊິຂີ່ທາງງາມແລ້ວໃດ໋ ເປັນຂຸມ ເປັນກະຕຶກກະເຕັກ ເປັນຂຸມ ເປັນບວກ ເປັນບໍ່ ເປັນຂີ້ຝຸ່ນນີ້ ຕໍ່ໄປຈະບໍ່ມີແລ້ວ ມີແຕ່ທາງຄອນກຣີດ. ເບິ່ງເອົານີ້ແຫຼະທ່ານຜູ້ຊົມ ຂີ້ຝຸ່ນນະ ທາງຫັ້ນນະ ນະຄອນຫຼວງວຽງຈັນກໍຈິງ ແຕ່ນີ້ແຫຼະ ຂີ້ຝຸ່ນເປັນແບບນີ້ເລີຍຫັ້ນນະ. ໂອ້ຍ ເສື້ອຂ້ອຍມາຊັກນ້ຳຈົນແດງທ່ານຜູ້ຊົມ. ຜົມກະແດງໝົດຍັງວ່າ. ໂອ້ ອ້າວ ສ້າງແລ້ວໄວໆເດີ ຂ້ອຍຢາກຂີ່ທາງງາມທາງດີລະ. ບໍ່ໄຫວລະ ເມື່ອຍລະ ອັນນີ້ນະ ຂີ້ຝຸ່ນເຂົ້າໜ້າເຂົ້າຕາເຂົ້າດັງ ເສື້ອຜ້າກະແດງໝົດ. ນີ້ແຫຼະທ່ານຜູ້ຊົມ ເພິ່ນກຳລັງສ້າງ. ອົດທົນ ເກັບພາບໄວ້ເປັນທີ່ລະນຶກ ຕໍ່ໄປຊິບໍ່ໄດ້ເຫັນໄດ໋. ເພິ່ນກໍຍັງມີຢູ່ໃນຊ່ອງຢູທູບເນາະ ມາເບິ່ງນີ້ເດ້ ທາງແຕ່ກ່ອນນະ ບໍ່ໄດ້ເປັນທາງແນວນີ້ໄດ໋ ທາງຂີ້ດິນແດງແບບນີ້ໄດ໋ ປະມານນີ້. ເບິ່ງໄວ້ເປັນທີ່ລະນຶກ ຕໍ່ໄປບໍ່ມີ. ອັນນີ້ແມ່ນບາງບ່ອນເນາະ ເພິ່ນເທຄອນກຣີດແລ້ວທ່ານຜູ້ຊົມ ແຕ່ວ່າລົດກໍຊິຕິດຫັ້ນລະ ເພາະວ່າມັນແຄບເດ້ ຂີ່ໄດ້ເລນນີ້ ແລ້ວມັນເຮັດໃຫ້ເກີດລົດຕິດ ຖ້າມັນມີລົດຄັນໃຫຍ່ມານະ. ນີ້ ປະມານນີ້ເລີຍທ່ານຜູ້ຊົມ ອັບເດດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມນຳກັນ. ຕໍ່ໄປຊິໄດ້ຂີ່ທາງງາມແລ້ວໃດ໋ ດິນແຖວນີ້ແຮ່ງຊິແພງຂຶ້ນໃດ໋ ເພາະວ່າມັນທາງດີທາງຄອນກຣີດເດ້ ຄົນກໍຊິຍ້າຍມາຢູ່ຫຼາຍຫັ້ນແຫຼະທ່ານຜູ້ຊົມ. ຂອບໃຈເດີທຸກທ່ານທີ່ມາເບິ່ງມາຊົມ.